ສະບາຍດີຕອນແລງທີ່ໃຈກາງນະຄອນຫຼວງພະບາງພີ່ນ້ອງ. ຕອນນີ້ກໍຄືອຸ່ນໃຈຢູ່ທີ່ແຄມແມ່ນ້ຳຄານ. ອັນນີ້ເປັນແມ່ນ້ຳຄານເນາະ. ສຳລັບວິດີໂອນີ້ອຸ່ນໃຈຈະພາມາເລາະເບິ່ງບັນຍາກາດເຂດແຄມແມ່ນ້ຳຄານ ແລ້ວກະລ່ອງໄປຈົນຮອດປາກຄານ, ໂດຍສະເພາະຈະພາເບິ່ງໂຄງການສ້າງກັນເຈື່ອນເນາະ ວ່າໄປຮອດໃສລະພີ່ນ້ອງ. ຟາກນັ້ນຖືວ່າ ຢາກວ່າສຳເລັດໝົດແລ້ວເນາະ ຍັງຟາກນີ້ພີ່ນ້ອງ ເພາະວ່າຊ່ວງນີ້ກໍເຂົ້າລະດູແລ້ງລະເນາະ ນ້ຳແຫ້ງໆ ແມ່ນ້ຳຄານກໍຈະເປັນສີແບບໃສໆແບບນີ້ເລີຍເນາະ ມີດອນຊາຍຂຶ້ນມາລະ ຢູ່ກາງແມ່ນ້ຳຄານ ແລ້ວກະຂົວເກົ່າເນາະ. ກຳລັງກໍ່ສ້າງກັນຢູ່ ຕ້ານເຈື່ອນແຄມແມ່ນ້ຳຄານ. ດຽວຈະພາຍ່າງລ່ອງໄປຈົນຮອດແຄມແມ່ນ້ຳຂອງ ໄປເບິ່ງຈຸດປາກຄານ. ຫວ່າງເຊົ້ານີ້ອຸ່ນໃຈກາຍໄປ ຄືວ່າເຫັນສ້າງສຳເລັດແລ້ວເນາະ ທີ່ວ່າເພິ່ນຈະເຮັດເປັນສວນສາທາລະນະ. ລອງໄປເບິ່ງນຳກັນວ່າຈະສວຍງາມສ່ຳໃດພີ່ນ້ອງ. ແຕ່ວ່າຍ່າງໄປນີ້ກໍຈະພາເບິ່ງບັນຍາກາດໄປຕາມທາງນີ້ແຫຼະພີ່ນ້ອງເອີຍ ລຽບແຄມນ້ຳຄານໄປ. ທາງໜ້ານີ້ກໍຄືນັກທ່ອງທ່ຽວຈີນພີ່ນ້ອງເອີຍ, ຊ່ວງນີ້ນັກທ່ອງທ່ຽວເຂົ້າມາຫຼາຍເລີຍລະ ຢູ່ທີ່ນະຄອນຫຼວງພະບາງ, ໂດຍສະເພາະຫຼັກໆກໍຄືນັກທ່ອງທ່ຽວຈີນເນາະ. ຊ່ວງນີ້ກໍຄືຮູ້ກັນເນາະ ເປັນຊ່ວງໄຮຊີຊັນ ຊ່ວງນັກທ່ອງທ່ຽວຫຼາຍພີ່ນ້ອງ ຖືວ່າເຕັມເລີຍ. ຊ່ວງນີ້ຈະເປັນຊ່ວງນັກທ່ອງທ່ຽວຂຶ້ນໄປເບິ່ງຕາເວັນຕົກດິນຢູ່ເທິງພູສີເນາະ. ຊ່ວງຕາເວັນກຳລັງຈະຕົກດິນແບບນີ້ ນັກທ່ອງທ່ຽວຖືວ່າເຕັມເລີຍ ໂດຍສະເພາະເຂດແຄມແມ່ນ້ຳຄານ ເພິ່ນຂຶ້ນໄປເບິ່ງຕາເວັນຕົກຢູ່ຈອມພູສີ. ຫຼັງຈາກນັ້ນລະກໍຈະລົງໄປວຸ້ນກັນຢູ່ທີ່ຕະຫຼາດແລງ. ອາກາດເຢັນສະບາຍເລີຍ. ຕອນເຊົ້ານີ້ອາກາດຕ່ຳສຸດຢູ່ທີ່ປະມານ 9 ອົງສາເນາະ ຊ່ວງປະມານ 6-7 ໂມງເຊົ້າ. ແຕ່ວ່າຕອນນີ້ອາກາດຢູ່ທີ່ປະມານ 20 ອົງສາເຊລຊຽສພີ່ນ້ອງ. ຫຼວງພະບາງເນາະ 20 ອົງສາເຊລຊຽສ. ຕາເວັນຍັງບໍ່ທັນຕົກດິນເທື່ອ. ຫຼັງຈາກຕາເວັນຕົກດິນປຶບ ເຮົາຄິດວ່າອາກາດຈະຕ່ຳລົງຫຼາຍ. ປະມານ 8-9 ໂມງແລງນີ້ກໍໜ້າຈະຢູ່ປະມານ ປົກກະຕິກະມື້ວານນີ້ກະເຊັ່ນກັນ ຢູ່ປະມານ 12 13 14 ອົງສາ ປະມານນີ້ລະພີ່ນ້ອງເອີຍ. ໜາວເນາະ. ໂຄງການກໍ່ຕ້ານເຈື່ອນແຄມແມ່ນ້ຳຂອງ ແມ່ນ້ຳຄານ ກະຄາດວ່າຊິແລ້ວກ່ອນລະດູຝົນຈະເຂົ້າມາໃນປີໜ້ານີ້ພີ່ນ້ອງ ເພາະວ່າຕອນນີ້ກໍຖືວ່າແລ້ວຫຼາຍພໍສົມຄວນ. ຫຼັງຈາກສຳເລັດແລ້ວ ເຂດແຄມຄານນີ້ຖືວ່າເປັນທາງຍ່າງທີ່ວ່າສວຍງາມເລີຍລະພີ່ນ້ອງ, ບັນຍາກາດດີເລີຍລະເນາະ. ຈະເປັນທາງຍ່າງລຽບແຄມຄານໄປເລີຍ. ຄືຟາກນັ້ນເນາະ ຖືວ່າແລ້ວລະ ຈະມີທາງຍ່າງຕອນເຊົ້າຕອນແລງ ສາມາດມາຍ່າງ ຫຼືວ່າແລ່ນອອກກຳລັງກາຍໄດ້ແບບຊິວໆເລີຍເນາະ. ແຕ່ກ່ອນໜ້ານັ້ນມີຂົວຢູ່ນີ້ພີ່ນ້ອງ, ຂົວຂ້າມ ຂົວໄມ້ໄຜ່ເນາະ ຂ້າມໄປຟາກນັ້ນ. ແຕ່ວ່າມີຂັ້ນໄດລົງຢູ່ນີ້. ຫຼັງຈາກແລ້ວໂຄງການນີ້ ເພິ່ນກໍໜ້າຈະສ້າງຂົວໄມ້ໄຜ່ຄືນເນາະ ເພື່ອຂ້າມໄປອີກຟາກ. ຈຸດປາກຄານ ທາງໜ້ານັ້ນກໍຄືຜາມໄຊເນາະ ຫຼືວ່າເສັ້ນໄຊ ຊ່ວງທີ່ວ່າເພິ່ນຊ່ວງເຮືອກໍຈະມາສິ້ນສຸດຢູ່ທາງໜ້າຫັ້ນ ກໍຄືຈຸດເສັ້ນໄຊນັ້ນເອງ. ນ້ຳຄານຕອນນີ້ກໍແຫ້ງລົງຫຼາຍ ກໍ ຕາມປົກກະຕິຂອງລະດູແລ້ງຫັ້ນແຫຼະເນາະພີ່ນ້ອງ. ເຮືອນ້ອຍກໍສາມາດຂຶ້ນໄປໄດ້ຢູ່ເຂດນີ້. ຈຸດນີ້ກໍຖືວ່າແລ້ວຫຼາຍພໍສົມຄວນລະ. ດຽວຈະພາຍ່າງອອກໄປຫາຈຸດປາກຄານເລີຍເນາະ, ຈຸດແມ່ນ້ຳຂອງ ແມ່ນ້ຳຄານ ມາປະຈົບໃສ່ກັນພີ່ນ້ອງ. ໄປເບິ່ງວ່າຕາເວັນຍັງຢູ່ບໍ່ ຕາເວັນ ຫຼືວ່າແສງສຸດທ້າຍຂອງມື້ນີ້ເນາະ ຕາເວັນຕົກດິນ. ລອງໄປເບິ່ງວ່າຈະຍັງຢູ່ບໍ່. ທາງໜ້ານັ້ນກໍຄືແມ່ນ້ຳຂອງນັ້ນເອງ ແລ້ວກໍແມ່ນ້ຳຄານ ທີ່ວ່າໄປປ່ອງໃສ່ແມ່ນ້ຳຂອງ. ສີນ້ຳຂອງແມ່ນ້ຳຂອງນີ້ກໍຍັງອອກຂຸ່ນໆໜ້ອຍໜຶ່ງພີ່ນ້ອງ. ສະນັ້ນແມ່ນ້ຳຄານນີ້ເປັນສີໃສເນາະ ໄປປ່ອງໃສ່ແມ່ນ້ຳຂອງ ສີຂຸ່ນກໍກາຍເປັນນ້ຳສອງສີເລີຍລະ. ເຂດນີ້ກໍຖືວ່າຍັງບໍ່ທັນແລ້ວແບບ 100% ເທື່ອ. ແຕ່ວ່າທາງໜ້າພຸ້ນເປັນສວນສາທາລະນະເນາະ ໜ້າຈະແລ້ວລະ. ເຫັນປູກຕົ້ນໄມ້ ປູກຫຍ້າ ດອກໄມ້ ແລ້ວກໍໃຊ້ໄຟພ້ອມ. ເຂດນີ້ມີປາຫຼາຍເລີຍພີ່ນ້ອງ ຈຸດນ້ຳຄານ ນ້ຳຂອງ ປາກຄານ ເຂດນີ້ມີປາຫຼາຍ ເພາະວ່າເປັນເຂດວັງສະຫງວນ. ນີ້ເລີຍພີ່ນ້ອງ ສວນສາທາລະນະ ກໍຖືວ່າແລ້ວເປັນທີ່ຮຽບຮ້ອຍເນາະ ແຕ່ວ່າຍັງບໍ່ແນ່ໃຈວ່າເປີດໃຊ້ງານ ກໍຖືວ່າເປີດແລ້ວເນາະ. ຫວ່າງໜຶ່ງເຫັນເອົາຮົ້ວກັ້ນຢູ່ທາງເຂົ້າ ແຕ່ວ່າຕອນນີ້ເປີດລະພີ່ນ້ອງ ກໍຖືວ່າແລ້ວລະ. ແຕ່ວ່າຫຍ້າ ຫຼືວ່າຕົ້ນໄມ້ ຕົ້ນດອກໄມ້ຍັງບໍ່ຂຶ້ນແບບເຕັມທີ່ເທື່ອ ກໍເລີຍວ່າຍັງບໍ່ຂຽວງາມປານໃດ ແຕ່ກໍເປັນສະຖານທີ່ເໝາະສົມທີ່ວ່າມາຍ່າງເພີນໆ ເບິ່ງບັນຍາກາດແມ່ນ້ຳຂອງ ນ້ຳຄານ ໂດຍສະເພາະຕອນເຊົ້າຕອນແລງນີ້ອາດຈະມີຄົນຫຼາຍຢູ່ ເພາະວ່າຕອນແລງນີ້ກໍຖືວ່າເປັນຈຸດທີ່ວ່າ ເອີ້ນວ່າຈຸດເຊັກອິນຈຸດໜຶ່ງ ທີ່ວ່າສາມາດມາເບິ່ງຕາເວັນຕົກດິນງາມໆໄດ້ຢູ່ຈຸດນີ້. ຕອນເຊົ້ານີ້ກໍອາດຈະສາມາດມາເບິ່ງຕາເວັນຂຶ້ນໄດ້ພີ່ນ້ອງ. ຕາເວັນຂຶ້ນຈະຢູ່ທາງນັ້ນພຸ້ນເນາະ. ເຮືອກະຫຼາຍໆ ຊ່ວງນີ້ກະຄືອຸ່ນໃຈເວົ້າໄປ ເປັນຊ່ວງລະດູການທ່ອງທ່ຽວ ກະເລີຍວ່າເຮັດໃຫ້ນັກທ່ອງທ່ຽວຫຼາຍ ຂີ່ເຮືອຊົມຕາເວັນຕົກດິນຍາມນີ້ ຖືວ່າສວຍງາມເລີຍ. ຕາເວັນຕົກດິນກ່ອນລະພີ່ນ້ອງ. ກະຖືວ່າເຮົາມາບໍ່ທັນ ຕອນຕາເວັນກຳລັງຕົກດິນງາມໆ ຫຼືວ່າແສງສຸດທ້າຍຂອງວັນເນາະ. ຖ້າເປັນອີກລະດູການ ຕາເວັນຕົກດິນຈະຢູ່ເທິງພີ້ ແຕ່ວ່າຕອນນີ້ຂະຫຍັບລົງໄປລຸ່ມໜ້ອຍໜຶ່ງເນາະ. ກະເຫັນທ້ອງຟ້າຍັງເປັນສີຊົມພູຢູ່ພີ່ນ້ອງ ສີແດງໆຢູ່. ຕາເວັນຫາກະຕົກເມື່ອກີ້ໆເນາະ. ສ່ວນວ່າສວນສາທາລະນະແຄມປາກຄານເນາະ ເອີ້ນວ່າປາກຄານ ກະຊິປະມານນີ້ພີ່ນ້ອງ. ຕົ້ນໄມ້ໃບຫຍ້າກະກຳລັງຂຶ້ນເນາະ ຫາກະປູກແລ້ວໃໝ່ໆ. ບັນຍາກາດດີໆ. ດຽວຈະພາຍ່າງລົງໄປລຸ່ມນີ້ຕື່ມໜ້ອຍໜຶ່ງ. ພັກຈັກເດືອນ 6 ເດືອນ 3 ເດືອນ 3 ເດືອນເນາະ. ລອງເບິ່ງຕາເວັນຕົກດິນຈຸດນີ້ແປັບໜຶ່ງ. ໂອ້ ເມື່ອກີ້ມາບໍ່ທັນ. ຄັນມາທັນນີ້ຖືວ່າງາມເລີຍລະ ຢູ່ທາງໜ້າພຸ້ນ ຖືວ່າຕາເວັນລັບຂອບຟ້າໄປເປັນທີ່ຮຽບຮ້ອຍ. ແຕ່ວ່າຍອມຮັບວ່າເຮືອນີ້ຫຼາຍເລີຍພີ່ນ້ອງເອີຍ. ເຮືອທີ່ວ່າແກ່ນັກທ່ອງທ່ຽວຂຶ້ນໆລ່ອງໆເບິ່ງບັນຍາກາດຢູ່ຕາມແມ່ນ້ຳຂອງ ແລ້ວກະເບິ່ງຕາເວັນຕົກດິນ. ບໍ່ວ່າຈະເບິ່ງຕາເວັນຕົກດິນແບບສັ້ນໆ ຫຼືວ່າຈະເປັນ Sunset Cocktail ເນາະ ນັ່ງກິນຈິບຄັອກເທວເບົາໆ ເບິ່ງຕາເວັນຕົກດິນ ຫຼືວ່າຈະເປັນ Sunset Dinner ກໍໄດ້ຄືກັນພີ່ນ້ອງເອີຍ. ກໍຊິປະມານນີ້. ສ່ວນວ່າດອນມັນຫຍັງກໍໂຜ່ຂຶ້ນມາແລ້ວເນາະ. ທາງໜ້າຫັ້ນກໍຈະເປັນດອນໝາກແຕງ ກໍເລີ່ມຕັ້ງຕູບຂຶ້ນມາແລ້ວພີ່ນ້ອງເອີຍ. ສາມາດໄປນັ່ງຈິບເບົາໆເນາະ ເພີນບັນຍາກາດໄດ້ດີເລີຍ. ກະຊິປະມານນີ້ພີ່ນ້ອງເອີຍ ກະຊິປະມານນີ້. ຈັ່ງໃດກະຄືເກົ່າເນາະພີ່ນ້ອງເນາະ. ຂອບໃຈທຸກໆທ່ານທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບວິດີໂອນີ້ ອຸ່ນໃຈກະຊິຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.